ຢູທູບນີ້ຊິວ່າປ້ານີ້ກິນເງິນກິນຄຳ ທັງທີ່ວ່າປ້າຫັ້ນສ້າງດີເນາະ. ແມ່ນ ເຮັດດີນຳເອື້ອຍນຳນ້ອງ ນຳບ້ານນຳເມືອງ ເປັນຫຍັງຈັ່ງເວົ້າແບບນີ້? ສົມມຸດ ພໍນ້ອງແພດເອົາເງິນໃຫ້ປ້າຜູ້ໂຊຫັ້ນ ແລ້ວເພິ່ນຊິໄປຊື້ໄດ້ບໍ່? ແມ່ນແຫຼະ ກໍຕ້ອງປ້າໄປແລ້ວໄປຊື້. ຂອງແນວປ້າເປັນຄົນພາໄປ ພໍນ້ອງແພດເຂົາກັບເພິ່ນກໍໄປ ເພິ່ນກໍນັ່ງຢູ່ຫັ້ນແຫຼະ ເພິ່ນກໍນຳພາຢູ່ແນວນັ້ນແນວນີ້ ບໍ່ໄດ້ແບບນີ້ ທັງທີ່ວ່າ ທັງທີ່ທາງປ້າແຕ້ວເປັນຜູ້ເຕັ້ນຜູ້ແລ່ນ. ໂດຍ ປ້ານີ້ວິ່ງເຕັ້ນວິ່ງແລ່ນ ຄືນຊິແລ້ວວ່າໄຫວ້ສາໝວດຢູທູບເນາະ. ໂດຍ ໃຫ້ໄປເບິ່ງເອື້ອຍ ຂໍຄວາມຊ່ວຍເຫຼືອ ເອື້ອຍໄຫ້ໄຫ້ນຳ ເອື້ອຍຫົວຫົວນຳ ບັດສຸດທ້າຍມາບັດບໍ່ມີຫຍັງ. ບັດສຸດທ້າຍມາຄົນຜິດໆ ຄືພວກ ໂດຍ ຄືຜູ້ທີ່ພາໄປ ຄືວ່າຜູ້ພາໄປ. ອັນນີ້ທາງຢູທູບເວົ້າອ້າປາກໄດ້ ນາງສະບາຍ ຍ້ອນນາງສະບາຍ ແລ້ວບໍ່ຄິດເຫັນບໍ່ບຸນຄຸນປ້າເຮັດດີນຳ. ໂດຍ ນາງສະບາຍຂວາງຫັ້ນຂວາງນີ້ ປ້າດູດດຶງເອົາເຂົ້າມາ. ແມ່ນໆ ມັນກໍມີສ່ວນໄດ້ສ່ວນເສຍນຳກັນທັງສອງກ້ຳສອງຝ່າຍຫັ້ນແຫຼະ. ໂດຍ ຖ້າວ່າບໍ່ມີຝ່າຍນີ້ແລ່ນໃຫ້ຝ່າຍນັ້ນກໍບໍ່ໄດ້. ໂດຍ ຖ້າວ່າບໍ່ມີຝ່າຍນັ້ນຝ່າຍນີ້ກໍບໍ່ໄດ້ ມັນກໍຊ້ຳໆກັນນັ້ນແຫຼະ. ປ້າຫາບໍ່ຫຼົງບໍ່ລືມຢູ່ແລ້ວບຸນຄຸນຫາ ແຕ່ໃຫ້ພວກຢູທູບມັນຄິດເຫັນບຸນຄຸນປ້າແດ່. ປ້າທີ່ເຮັດດີນຳມາ ເຮັດນຳນາງສະບາຍຜ່ານມາ. ສະຫຼຸບແລ້ວປ້າແຕ້ວນີ້ກໍນ້ອຍໃຈເນາະ. ກໍເປັນຄົນນ້ອຍໃຈຫຼາຍເທື່ອ ປ້າກໍນອນຄິດໄດ້ຄືກັນໄດ໋. ນອນບໍ່ຫຼັບມື້ຄືນ. ມື້ຄືນນີ້ກໍຍັງນອນບໍ່ຫຼັບ. ເປັນຫຍັງເຮົາເຮັດດີນຳສິ່ງທີ່ເຮົາເຮັດໄດ້ທີ່ສຸດແລ້ວ ເປັນຫຍັງແຕ່ວ່າຄວາມດີຫັ້ນ ກໍແບບວ່າ ມີແຕ່ວ່າຊຸມເຈົ້າໄດ້ຫັ້ນໄດ້ນີ້ ຍ້ອນນາງສະບາຍໄດ໋ແມ່ປ້າເອີຍ. ຊຸມເຈົ້າໄດ້ຫັ້ນໄດ້ນີ້ ຍ້ອນນາງສະບາຍນີ້ ຖ້າບໍ່ມີນາງສະບາຍ ຊຸມເຮົາບໍ່ໄດ້ເຂົ້າມາໄດ້ແຖວນີ້ ຊຸມເຮົາບໍ່ເຄີຍເຂົ້າມາຈັກເທື່ອ. ແນວນີ້ໄດ໋. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ເບົາແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ເບົາແອນ ອີກແລ້ວເນາະພີ່ນ້ອງ. ເອົາ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານປ້າອອດເພິ່ນອີກແລ້ວເນາະພີ່ນ້ອງ. ກໍຄ່ອນຂ້າງຈະຫຼາຍມື້ພໍສົມຄວນທີ່ເບົາແອນບໍ່ໄດ້ເດີນທາງມາອັບເດດບ້ານປ້າອອດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະພີ່ນ້ອງເນາະ. ກໍຄືວ່າມື້ອື່ນນີ້ບໍ່ ທາງບ້ານປ້າອອດເພິ່ນກໍໜ້າຈະໄດ້ຂຶ້ນບ້ານໃໝ່ຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າເບົາແອນກໍເຫັນທາງທີມງານເພິ່ນໄປແຈ້ງເບົາແອນ ຫຼືວ່າໄປບອກເບົາແອນມາຂຶ້ນບ້ານໃໝ່ຂອງປ້າອອດນຳກັນນີ້ແຫຼະເນາະພີ່ນ້ອງເນາະ. ກໍຄືປັດຈຸບັນນີ້ເບົາແອນກໍຊິໄດ້ອອກໄປຖ່າຍຄລິບນີ້ອີກປະມານ 4-5 ມື້ເນາະພີ່ນ້ອງເນາະ. ຫຼັງຈາກນັ້ນເບົາແອນກໍອາດຈະຢຸດໄປກ່ຽວເຂົ້າກ່ຽວນ້ຳຂອງໂຕເອງແລ້ວເນາະພີ່ນ້ອງເນາະ. ເພາະວ່າປັດຈຸບັນນີ້ກໍເຂົ້າກໍຄ່ອນຂ້າງຈະສຸກຫຼາຍແລ້ວເດ້ເນາະພີ່ນ້ອງເນາະ. ຮອດລະດູເຂົ້າສຸກແລ້ວກໍຢຸດຄືກັນ ເບົາແອນກໍເນາະພີ່ນ້ອງເນາະ. ກໍໂອເຄພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ເບົາແອນກໍຈະໄດ້ພາພໍ່ແມ່ພີ່ນ້ອງ FC ອັບເດດບໍລິເວນລອບໆນີ້ແຫຼະເນາະພີ່ນ້ອງເນາະ. ກໍບໍ່ຮູ້ວ່າທາງປ້າອອດໄປທາງໃດ ບໍ່ເຫັນລາວຊ້ຳເນາະພີ່ນ້ອງເນາະ. ທາງຊ່າງກໍຄືວ່າຍັງບໍ່ທັນມາຊ້ຳເນາະພີ່ນ້ອງເນາະ. ກໍຊັ້ນກໍຊິອັບເດດບໍລິເວນລອບໆໃຫ້ເບິ່ງກ່ອນເດີພີ່ນ້ອງເອີຍ. ນີ້ແຫຼະເນາະພີ່ນ້ອງ ບ້ານຂອງປ້າອອດກະ ໂອ້ ຄັກພໍສົມຄວນເນາະພີ່ນ້ອງເນາະ. ຢູ່ຄົນດຽວສ່ຳນີ້ກະພໍດີຢູ່ພໍດີເຊົາແລ້ວເນາະພີ່ນ້ອງ. ດຽວເບົາແອນຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ເພາະວ່າມາກະບໍ່ເຫັນໃຜເນາະພີ່ນ້ອງເນາະ. 10 ໂມງແລ້ວກະຍັງວ່າບໍ່ເຫັນຜູ້ໃດອອກມາ ຫຼືວ່າເພິ່ນຢຸດບໍ່ມື້ນີ້ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ທາງເບົາແອນກະຍັງບໍ່ຮູ້ ກະມີແຕ່ວ່າຊິອັບເດດໃຫ້ເບິ່ງກ່ອນພີ່ນ້ອງ. ບັນຍາກາດຍາມເຊົ້າໆ ເພິ່ນແລ້ວແລ້ວບໍ່ ຫຼືວ່າຈັ່ງໃດເນາະ. ອັນນີ້ເພິ່ນຄືບໍ່ຕັດສິ້ນຖິ້ມເນາະພີ່ນ້ອງ ສົ້ນຫັ້ນນະ. ເພິ່ນວ່າຄືບໍ່ຕັດ ຕົວນີ້ກໍຄືບໍ່ຕັດເນາະພີ່ນ້ອງເນາະ. ນີ້ສົ້ນໄມ້ສີຍົວນີ້ ບໍ່ວ່າຕິເພິ່ນຊິຈົ່ງໄວ້ແບບນີ້ເນາະພີ່ນ້ອງເນາະ. ຖ້າວ່າຈົ່ງໄວ້ແບບນີ້ນະ ຂີ້ຮ້າຍແຫຼະ ຖ້າວ່າຈົ່ງໄວ້ແບບນີ້ເນາະພີ່ນ້ອງ. ນີ້ເດ້ ປະຕູເພິ່ນກໍໃສ່ແລ້ວຮຽບຮ້ອຍເນາະພີ່ນ້ອງເນາະ. ບັນໄດກໍສາມຂັ້ນ ພໍດີຢູ່ຜູ້ດຽວເນາະພີ່ນ້ອງເນາະ. ອັນນີ້ກໍຈະເປັນໜ້າບ້ານລາວເນາະພີ່ນ້ອງເນາະ. ດຽວອັນພໍຮອດມື້ຄືນເພິ່ນກໍອາດຈະຍໍຕຽງມາໄວ້ໃນນີ້ເນາະພີ່ນ້ອງ. ແຕ່ວ່າຄັກຫຼາຍດິນນຳບໍລິເວນນີ້ເນາະພີ່ນ້ອງ ແປວ່າມັນບໍ່ເປື້ອນຫັ້ນແຫຼະ. ດຽວໄປເບິ່ງບ່ອນເພິ່ນຂຸດ ບ່ອນຈະເອົາທໍ່ຫ້ອງນ້ຳລົງກ່ອນ. ເພິ່ນຂຸດກໍແລ້ວໄວອີ່ຫຼີເນາະ. ເພິ່ນຂຸດບໍ່ໄດ້ເລິກປານໃດພີ່ນ້ອງເອີຍ ນີ້ນະ ຂຸດຢູ່ປະມານແມັດປາຍ. ເພິ່ນເອົາຈັກທ່ອນ ເອົາສີ່ທ່ອນ ເພິ່ນກໍເລີຍຂຸດບໍ່ເລິກເນາະພີ່ນ້ອງເນາະ. ເພິ່ນເອົາບໍ່ຫຼາຍ ເພິ່ນບໍ່ໄດ້ເອົາຮອດຫົກທ່ອນ ເພິ່ນເອົາແຕ່ສີ່ທ່ອນ. ຖ້າວ່າຫົກທ່ອນມັນອາດຈະເລິກ ອັນນີ້ສີ່ທ່ອນເນາະ ກໍເລີຍບໍ່ຄ່ອຍເລິກປານໃດຫັ້ນແຫຼະ. ຄືດິນນີ້ກະ ມັນກະຂຸດຮອດພື້ນມັນກະອ່ອນໄດ໋ຍາມນີ້ ຖ້າວ່າຍາມແລ້ງນີ້ອາດຈະແຂງ. ນີ້ແຫຼະ ແຮ່ຊາຍເພິ່ນເອົາມາມື້ວານນີ້ບໍ່ ຫຼືວ່າຈັ່ງໃດ? ໜ້າຈະມື້ວານນີ້ແຫຼະເນາະພີ່ນ້ອງ ເພາະວ່າບ່າວແອນກະ ປັດຈຸບັນນີ້ກະບໍ່ໄດ້ຄ່ອຍເອົາໄປຖ່າຍຄລິບ ເນື່ອງຈາກວ່າເຮົາບໍ່ຮູ້ຈັກທາງໄປນີ້ແຫຼະ. ຄັກໄດ໋ພີ່ນ້ອງເອີຍ ຄັກໆໆ ແລ້ວໆ ມີແຕ່ວ່າລໍແຕ່ຖ້າມື້ຂຶ້ນເນາະພີ່ນ້ອງເນາະ. ມື້ອື່ນນີ້ກະຂຶ້ນແລ້ວເນາະພີ່ນ້ອງ. ດຽວໄປຫາເບິ່ງປ້າອອດເພິ່ນກ່ອນ ຈັກເພິ່ນໄປທາງໃດ ໃສ່ມິດຊອຍມ້ອຍເນາະ ກະບໍ່ຮູ້ວ່າໄປທາງໃດ. ມາບ່າວແອນກະເວົ້າຜູ້ດຽວ ໂງ່ໄປໂງ່ມາໄປຊີ້ແຫຼະເນາະພີ່ນ້ອງ. ນີ້ເດ້ ເຮັດປະຕູກໍຄັກອີ່ຫຼີເດ້ພີ່ນ້ອງ. ໂອ້ ບໍ່ຈຳເປັນຕ້ອງຊື້ໃຫ້ເສຍເງິນເສຍຄຳ ເພິ່ນເຮັດຄັກອີ່ຫຼີນີ້ນະ. ຂ້າງໃນກໍຖືວ່າຄັກຫຼາຍ ຢູ່ຜູ້ດຽວນີ້ເນາະພີ່ນ້ອງເນາະ. ສ່ຳຊິຢູ່ ສ່ຳນີ້ຜູ້ດຽວນະ ຍາມອອກໄປກໍລັອກກຶບກັບໄວ້. ຄັກໆໆໆ ເພິ່ນເຮັດຄັກອີ່ຫຼີນີ້. ຊ່າງສີມືດີຢູ່ໄດ໋ພີ່ນ້ອງເອີຍ. ແລ້ວກໍລາຄາກໍພໍຟັງ ແລ້ວກໍຖືວ່າບໍ່ແພງເກີນໄປ ບໍ່ຖືກເກີນໄປ ກຶບກັບ ຫັ້ນເດ້. ໂອ້ ຄັກໆ ຈັກໄປທາງໃດ ປ້າອອດກໍໄດ້ ບໍ່ເຫັນຊ້ຳພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກໍພໍດີວ່າເມື່ອກີ້ນີ້ ຫຼັງຈາກທີ່ມາເລາະເບິ່ງປ້າອອດ ແລ້ວກໍໄປເລາະເບິ່ງຢູ່ເຮືອນສາວໃບ ແຕ່ກໍບໍ່ເຫັນປ້າອອດເນາະ. ພໍດີວ່າລາວຫາກໍຂຶ້ນມາແຕ່ໃສ່ບາດເນາະພີ່ນ້ອງ ເພາະວ່າມື້ນີ້ເປັນມື້ບຸນອອກພັນສາເນາະພີ່ນ້ອງ. ປະເພນີລາວເຮົາຕ້ອງລົງວັດຫັ້ນແຫຼະເນາະ. ເພິ່ນກໍເລີຍຫາກໍມາແຕ່ວັດ ຄິດວ່າຊິບໍ່ພໍ້ເພິ່ນແລ້ວມື້ນີ້ເນາະ. ພຸ້ນເດ້ ກຳລັງມາແຕ່ວັດແລ້ວ. ສະບາຍດີ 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 ນ້ຳ ໂດຍ ໂດຍ. ອໍ ຄືໃສ່ຊຸດຂາວແທ້ ຊິໄປໂຮງຮຽນບໍ່? ບໍ່ແມ່ນ ມາແຕ່ວັດ. ອໍ ຄືມາຫຼາຍຄົນແທ້ນີ້ ພາກັນມາໃສນີ້ນີ້? ໂອ້ຍ ຊວນກັນມາ ຊວນມາຫຼິ້ນເຮືອນເພິ່ນວ່າ. ມາໃສ່ບາດຢາດນ້ຳ ໄປທຳບຸນທຳທານ ອວຍພອນພວກເຈົ້າໃຫ້ຢູ່ດີມີສຸກ ຢູ່ນຳທາງມາໃຫ້ແສງສະຫວ່າງ ໂດຍ ໃຫ້ພວກເຈົ້າຢູ່ດີມີສຸກເດີ ທັງຜູ້ໃຫຍ່ຜູ້ສູງຄືກັນ ໃຫ້ຢູ່ດີມີສຸກ. ຄິດວ່າຈະບໍ່ເຫັນແລ້ວ ມາໄປໃສແຕ່ກ່ອນ ຄືບໍ່ໄດ້ໜີແຕ່ເຮືອນຫວາ? ບໍ່ ບໍ່ ມີແຕ່ເຮືອນປ້າແຕ໋ວ ແລ້ວກໍມີຢູ່ນີ້. ມື້ນີ້ເພິ່ນມາແວ່ເອົາເຂົ້າຕົ້ມຂະໜົມໃຫ້ພີ່ຍາຍ ພີ່ຍາຍນ້ອງມາແຕ່ວັດ. ແຕ່ວ່າເຜື່ອແຜ່ກັນໄປໝົດ. ຄົນກໍຫຼາຍບໍ່ໃນວັດອັນນີ້ກໍໄດ້? ກໍພໍ ຢູ່ບ້ານ ບ້ານຕອນນັ້ນເພິ່ນກໍຂຶ້ນມາໃສ່ພີ້ບໍ່? ບໍ່ ກໍ ເພິ່ນກໍມີຕ່າງຫາກບໍ່? ກໍປັນກັນໄປປັນກັນມາ. ແລ້ວສະຫຼຸບແລ້ວມັນມີຈັກຫຼັງຄາ ຖ້າມາໃສ່ບາດໃນວັດປ່ານີ້? ບໍ່ຮູ້ ຊິນັບກໍນັບບໍ່ເປັນ. ເຂດທ່າຫົວຊ້າງເຂົາກໍເຂົ້າມາຄືກັນ. ບໍ່ ຊ່ວງນີ້ເຂົາຄາ ເຂົາກໍບໍ່ໄດ້ເຂົ້າມາ. ເຫັນມັນຊິເຂດທາງນອກ ເຂດທາງໃນ ເຂດບ້ານນາເຊີງມາກຸ່ມໜຶ່ງ ເພາະຢູ່ນັ້ນກໍມີອົງໜຶ່ງ ຢູ່ນີ້ກໍມີອົງໜຶ່ງ. ມັນຢາກຫ່າງບ້ານເນາະ. ໂດຍ ຢູ່ປ່າ. ແມ່ນລະ ມາຄົນດຽວ. ມາຜູ້ດຽວມື້ນີ້ ເດີນດ່ຽວ. ແມ່ນ ໄດ້ຍິນຂ່າວຈະຂຶ້ນບ້ານມື້ອື່ນ ໄປກ່ອນ ຖ້າວ່າ. ເອົາ ມາເດີ ຈັກໜ້ອຍປ້າອອດບໍ່ໃຫ້ກິນຊີ້ນໄດ້ວ່າ ໄປຈອງໄວ້ກ່ອນໄດ້ວ່າ. ລາບໝູວ່າມື້ອື່ນ. ກໍເລີຍມາກ່ອນໝູ່ໄດ້ມື້ນີ້. ເຈົ້າບໍ່ມາ ພໍດີຂ້ອຍຊິເສຍໃຈກັບເຈົ້າ. ເພາະປົກກະຕິບ່າວແອນກໍບໍ່ໄດ້ຄ່ອຍເຂົ້າມາຫັ້ນນະ ກໍດົນໆຈັ່ງເຂົ້າມາ. ມີແຕ່ຊິໄປກ່ຽວເຂົ້າກ່ຽວນ້ຳເດ້ບັດນີ້. ອອກພັນສາແລ້ວກ່ຽວເຂົ້າກ່ຽວນ້ຳເດ້ບັດນີ້. ກ່ຽວເຂົ້າກ່ຽວນ້ຳກະ ຖ້າບ່ອນໃດດີໆກໍ ເອົາໄປກ່ຽວນຳແດ່ ກ່ຽວເຂົ້ານຳບ່າວແອນ. ຊິໄປຊ່ອຍບໍ່? ຊ່ອຍກໍໄດ້. ມັນໄກເຕີບເດ້ ຄັນມາຕ້ອງມາຮັບມາສົ່ງ ພໍດີຄືເບົາອີ່ຫຼີຖ່າຍຄລິບບໍ່ໄດ້ດອກ. ກໍບໍ່ວ່າກັນເນາະ. ແມ່ນ ແມ່ນ. ເວົ້າເລື່ອງວຽກເລື່ອງງານ. ຍັງບໍ່ມີໃຜເຂົ້າມາເນາະມື້ນີ້ເນາະ. ຍັງ. ຄືມາສວາຍແທ້ ກໍ 10 ໂມງແລ້ວມື້ນີ້ ລົງໃສ່ບາດບໍ່? ຊິແມ່ນໄປພາລູກພາເມຍໄປຫັ້ນໄປນີ້ແລ້ວ ຂອງມື້ນີ້ມື້ບຸນ. ໄປບຸນບໍ່ເນາະ ບຸນອອກພັນສາເດ້ມື້ນີ້. ໃຜກໍໄປບຸນໄປທານເນາະ ກໍບໍ່ຕິ. ຄືໃນບ້ານບ່າວແອນພັດເພິ່ນໃສ່ມື້ອື່ນນະ 1 ຄ່ຳ ຄູບາເພິ່ນໄປບ້ານອື່ນ ເພິ່ນຍັງບໍ່ທັນມາ ເພິ່ນໄປອອກພັນສາຢູ່ບ້ານອື່ນ. ແລ້ວບ່າວແອນເຮົາໄປໃສ່ບາດ ມື້ອື່ນ. ໃສ່ແຮມຄ່ຳໜຶ່ງ. ແມ່ນ ແຮມຄ່ຳໜຶ່ງ. ແລ້ວຊິມາກິນຢູ່ບ່ອນລາບໝູມື້ອື່ນຊັ້ນແຫຼະ. ກໍໄດ້ມາຢູ່ດອກ ບາງທີກໍບໍ່ໄດ້ໄປໃສ່ບາດ ບາງທີກໍໄປໃສ່ບາດແລ້ວກໍມາ ມັນກໍບໍ່ເຫິງດອກ. 8 9 ໂມງ. ແມ່ນ ຂຶ້ນບ້ານກໍປະມານ 8 ໂມງເນາະ. ບໍ່ມາກໍຮ້າຍຈະໂລດ. ບໍ່ຮັກແພງບ່າວຢູທູບ. ໂດຍ ໂດຍ ມາຢູ່. ທາງປ້າແຕວນີ້ສຸກແລ້ວບໍ່ເຂົ້ານີ້? ຍັງບໍ່ທັນໄດ້ສຸກ. ຍັງບໍ່ໄດ້ສຸກບໍ່? ຍັງ. ຍັງອີກຈັກມື້ນີ້ນະ? ໂອ້ຍ ມາແຕ່ໃສ່ບາດຢາດນ້ຳ ຂາວ ແບບວ່າ ແບບວ່າຈຳສິນໃນໃຈ. ແຕ່ລະແບບເທື່ອກໍແບບນີ້. ໄປປ່ຽນກ່ອນກໍໄດ້ ຈັກໜ້ອຍກໍຈະມາຕື່ນເນາະ ບ່າວແອນກໍຍັງຕື່ນໄດ້ກີ້ນີ້. ຄິດວ່າແມ່ເພິ່ນຜູ້ອັນໄປໂຮງໝໍມື້ໜ້າ ເອົ້າວ່າ ບໍ່ ມາແລ້ວ ໄປນອນສອງຄືນສາມມື້. ດີຂຶ້ນຢູ່ບໍ່? ກະໄຄຢູ່ ກັບປ້ານີ້ແລ້ວ ໄປນຳຊື້ຫືດຊື້ຢາ. ຕື່ນບໍ່? ຕື່ນແລ້ວ. ອ້າວ ເພິ່ນວ່າແມ່ເສຍບໍ່ ເພິ່ນວ່າ. ອັນ ພໍດີມື້ມາກໍໂທຫາອັນພໍ່ນ້ອງແພດ ກະພໍດີເພິ່ນຖ້າເພິ່ນປະມານໂມງ 2 ໂມງຍັງນີ້ແຫຼະ ເລີຍອອກມາ ພາເພິ່ນອອກມາ. ໄປສາມມື້ ສອງຄືນສາມມື້ກໍໝົດເງິນ 1,500,000 ແລ້ວກະກັບໃຫ້ອັນຄ່ານ້ຳມັນລູກຊາຍຫັ້ນກະ 100,000. ມື້ຕໍ່ມາກະ 50,000 ພໍດີ 1,650,000. ກໍໄປຊື້ຫືດຊື້ຢາລູກເອີຍ ຢູ່ກິນກັນນະຫັ້ນແລ້ວ ຫາກກິນກໍມື້ສຸດທ້າຍຈັ່ງໄດ້ເອົາເງິນຈຳນວນນີ້ຊື້. ແລ້ວບັດນີ້ກໍເພິ່ນມາໃນນີ້ ແລ້ວກໍເພິ່ນໃຫ້ເງິນອັນຄ່າເລືອດລູກຫັ້ນກະ 500,000. ໃຫ້ບຳລຸງຮ່າງກາຍ ແຕ່ວ່າໃຫ້ເອື້ອຍຫັ້ນບໍ່ໄດ້ໃຫ້ ແລ້ວໃຫ້ປ້ານີ້ເປັນນ້ອງຜູ້ໂຊ. ທາງເຈົ້າເປັນນ້ອງເພິ່ນເນາະ. ໂດຍ ແຕ່ເງິນຄຳສິ່ງນັ້ນກໍປ້າບໍ່ໄດ້ລັກໄດ້ໂລບ ປ້າກໍເອົາໄປຊື້ຫືດຊື້ຢາ ຈັກໜ້ອຍຢາ ຈັກໜ້ອຍຢາ. ແມ່ນແຫຼະ. ໃບບິນປ້າກໍເອົາມາໃຫ້ ໂຕໄດ້ໂຕບໍ່ໄດ້. ແມ່ນແຫຼະ ເພາະວ່າຄັນໄປໂຮງໝໍມັນຕ້ອງເສຍມາເລັກຕິກຕອກເນາະ. ໂດຍ ມັນບໍ່ຄືເຮົາຊື້ເປັນພວກໄມ້ພວກສັງກະສີໄດ້ຊື້ແລ້ວ ແລ້ວມັນແລ້ວ ອັນນັ້ນເຈົ້ານະ ບໍ່ລະ ໂດຍ ແສນສອງແສນ ສີ່ຫ້າແສນ. ບາດນີ້ກໍໄດ້ຍິນອັນ ເບິ່ງໃນເຟສໃນລາຍກໍໄດ້ຍິນແບບເອື້ອຍເວົ້າບໍ່ມ່ວນປານໃດ ແລ້ວຜູ້ປ້າກໍນ້ອຍໃຈ ນ້ອຍໃຈຢູ່ບໍ່ໄດ້ ຢ້ານວ່າໝວດຢູທູບນີ້ຊິວ່າປ້ານີ້ກິນເງິນກິນຄຳ ທັງທີ່ວ່າປ້າຫັ້ນສ້າງດີເນາະ. ແມ່ນ ເຮັດດີນຳເອື້ອຍນຳນ້ອງ ນຳບ້ານນຳເມືອງ ສຸດຄວາມສາມາດແລ້ວສ່ຳນີ້. ແມ່ນ ແມ່ນ. ແລ້ວເປັນຫຍັງຈັ່ງເວົ້າແບບນີ້? ສົມມຸດພໍ່ນ້ອງແພດເອົາເງິນໃຫ້ປ້າຜູ້ໂຊຫັ້ນ ແລ້ວເພິ່ນຊິໄປຊື້ໄດ້ບໍ່? ແມ່ນແຫຼະ ກໍຕ້ອງປ້າໄປແລ້ວໄປຊື້. ຂອງແນວປ້າເປັນຄົນພາໄປ ພໍ່ນ້ອງແພດເຂົາກໍ ເພິ່ນກໍໄປ ເພິ່ນກໍນັ່ງຢູ່ຫັ້ນແຫຼະ ເພິ່ນກໍນຳພາຢູ່ແນວນັ້ນແນວນີ້ ບໍ່ໄດ້ຕີເພິ່ນ. ມອບເງິນໃຫ້ແມ່ ແຕ່ວ່າມອບເງິນໄປນອນສອງຄືນຫັ້ນ ພໍດີສາມມື້ ເອົາເງິນໃຫ້ລ້ານຫ້າ ລ້ານຫ້າກັບໃຫ້ລູກຊາຍມື້ໜຶ່ງໃສ່ນ້ຳມັນນີ້ ຊິໄປເອົາເລືອດອອກຫັ້ນ ກໍແສນໜຶ່ງ ມື້ທີສອງມາແລ້ວ ມື້ໄປເອົາເລືອດອອກຫັ້ນ 50,000 ເພິ່ນໃຫ້ ໃຫ້ຄ່ານ້ຳມັນໄປແຕ່ພີ້ເດ້ ປະວຽກຕົວນີ້ແລ້ວກໍແລ່ນໄປພຸ້ນ ເອົາເລືອດອອກ. ແມ່ນ. ບັດນີ້ທ່ານໝໍໃຫຍ່ແລ້ວເວົ້າວ່າ ໃຫ້ໄປແທງເລືອດໄວ້ໂລດ ທ່ານໝໍໃຫຍ່ ທ່ານໝໍໃຫຍ່ໂຮງໝໍທະຫານແລ້ວ ເພິ່ນວ່າໄປແທງເລືອດໄວ້ໂລດ ແລ້ວກໍລູກຊາຍກໍໄປແທງເລືອດອອກຢູ່ສະພາຄາແດງ ອອກລິດໜຶ່ງ ແລ້ວກໍບັດນີ້ ແລ້ວກໍກັບມາແລ້ວບໍ່ມີເງິນໃສ່ນ້ຳມັນ ແລ້ວຂໍນຳພໍ່ນ້ອງແພດ 50,000 ພໍ່ນ້ອງແພດລະໃຫ້ 50,000 ແລ້ວກໍມາ ລູກກໍມາເຮັດວຽກນຳພໍ່ ເພາະວ່າຟ້າວມາເຮັດວຽກ. ແມ່ນແຫຼະ. ເລື່ອງເລືອດເລື່ອງຢາງຫັ້ນກໍບໍ່ແມ່ນວ່າຊິຮວນໄດ້ຮວນເອົາອອກດອກ ມັນກໍມີໃບສັ່ງກວດເລືອດ ໃບ ມັນກໍຕ້ອງກວດວ່າມັນຖືກກັນບໍ່ຖືກບໍ່. ຖືກ ໝໍເຊັນໃຫ້ລຽບຮ້ອຍ ຈັ່ງຖືໃບນະອອກໄປສະພາຄາແດງ ເຂົາຈັ່ງເອົາເລືອດອອກໃຫ້ໄດ້. ແມ່ນແຫຼະ ແມ່ນຊິອອກທາງທີບທາງແດນໄດ້ລູກເອີຍ. ແມ່ນແຫຼະ ມັນຕ້ອງໄດ້ຮັບການຮັບຮອງຈາກແພດເພິ່ນກ່ອນ ເພິ່ນຈັ່ງ ໂດຍ ຈັ່ງວ່າ ອອກໃຫ້. ເອື້ອຍວ່າຄືເວົ້າແບບນີ້ ວ່າເບິ່ງລູກສາວເບິ່ງໃນຢູທູບຫັ້ນນະ. ເຮົາເບິ່ງ ເຮົາວ່າ ເອົ້າ ແນວນີ້ກໍຍັງເວົ້າເນາະ ປ້າ ທັງທີ່ວ່າ ເຮົາຍັງບໍ່ຢາກເບິ່ງເລີຍ ເຮົາ ປ້ານີ້ທຳດີທີ່ສຸດນຳເອື້ອຍນຳນ້ອງ. ຄືທາງເອື້ອຍເຈົ້າເວົ້າວ່າເຈົ້າຫາເອົາເງິນໄປກິນ. ໂດຍ ຄວາມໝາຍ ຄວາມໝາຍກໍຊິແບບນັ້ນ ແລ້ວລາວຈຶ່ງເວົ້າວ່າ ແຕ່ປ້າຫັ້ນບໍ່ໄດ້ກິນ ກິນມື້ສຸດທ້າຍ. ຄຸນຍຸ້ຍເພິ່ນເວົ້າ ເຮົາເຂົ້າໄປເບິ່ງ ເຮົາເຂົ້າໄປເບິ່ງແຫຼະ ໂຕຂອງພໍ່ນ້ອງແພດເວົ້າລົງ ຫຼືຂອງໃຜນີ້ກໍບໍ່ຈື່. ເຂົ້າໄປເບິ່ງປ້າ ປ້າເພິ່ນເວົ້າວ່າ ຄັນໝໍຜູ້ໃດເຂົ້າມາກໍບໍ່ພາວໃຫ້ໄປເຈາະເລືອດ ຜູ້ນັ້ນເຂົ້າມາກໍຍັງບໍ່ພາວໃຫ້ໄປເຈາະວ່າ ທັນທີວ່າໄປເອົາເລືອດອອກ ຄວາມໝາຍເພິ່ນເວົ້າຫັ້ນ. ເອົາ ເຮົາວ່າ ເຮົາລະຄິດວ່າ ເອົາ ຄັນບໍ່ໃຫ້ໄປເອົາເລືອດອອກເລີຍ ຄືຊິໄປເອົາອອກໄດ້ ຄັນບໍ່ມີອັນໃບຈາກໝໍຫັ້ນເຊັນມາໃຫ້. ແມ່ນ ມີໃບອະນຸຍາດ. ເພິ່ນກໍຈະຊິກ້າເຈາະໃຫ້ເຮົາ. ແມ່ນ ເລືອດ ເພິ່ນວ່າຄັນຍັງຖ້າບໍ່ທັນໄດ້ໃສ່ ແລ້ວໃຫ້ຝາກໄວ້ຫັ້ນກ່ອນ. ບັດນີ້ແຫຼະ ປ້າລະເວົ້າ ເອື້ອຍນີ້ຄືເວົ້າແບບນີ້ ທັງທີ່ວ່າ ທັງໆທີ່ທາງປ້າແຕວເປັນຜູ້ເຕັ້ນຜູ້ແລ່ນ. ແມ່ແລ່ນນຳຕະຫຼອດ. ປ້ານີ້ວິ່ງເຕັ້ນວິ່ງແລ່ນ ຄືນຊິແລ້ວວ່າໄຫວ້ສາໝວດຢູທູບເນາະ. ໂດຍ ໃຫ້ໄປເບິ່ງເອື້ອຍ ຂໍຄວາມຊ່ວຍເຫຼືອ ເອື້ອຍໄຫ້ໄຫ້ນຳ ເອື້ອຍຫົວຫົວນຳ ບັດສຸດທ້າຍມາບັດບໍ່ມີຫຍັງ. ບັດສຸດທ້າຍມາຄົນຜິດໆ ຄືພວກ ໂດຍ ຄືຜູ້ທີ່ພາໄປ ຄືວ່າຜູ້ພາໄປ. ແລ້ວມື້ນີ້ທາງໝວດຢູທູບກໍເພິ່ນກໍຊິຄິດນ້ອຍໃຈວ່າປ້ານີ້ກິນເງິນກິນຄຳ ກິນແທ້ ກິນເຜີກັບລູກ ພໍດີ 50 ພັນ. ບໍ່ ມັນ ໄດ້ລູກມັນຖ້ວຍໜຶ່ງ ພໍດີເປັນ 75 ພັນ ມື້ສຸດທ້າຍກໍຫັ້ນກໍເງິນປ້າເອງ. ຊ່ຳນີ້ມັນກະບໍ່ຖືວ່າກິນດອກ ຄົນທຸກຄົນເນາະ ໄປເບິ່ງແຍງກັນ ມັນກໍຕ້ອງມີກິນເຂົ້າກິນນ້ຳເນາະພີ່ນ້ອງ. ປ້າກໍທຸກກໍຍາກ. ແມ່ນ ແມ່ນ ເງິນຈຳນວນ 5 ແສນນີ້ໄປກິນກັບເຂົ້າ ແມ່ນ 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 ຊື້ຢາເດີປ້າ ຝາກໃຫ້ເຈົ້າຫັ້ນແລ່ນໆ ເພິ່ນກໍບອກຈັ່ງຊັ້ນ. ບັດນີ້ ອັນນີ້ໂຮງໝໍທະຫານນີ້ມັນຍັງໜ້ອຍ. ແມ່ນ. ຄ່າຫືດຄ່າຢາ ຖ້າໄປໂຮງໝໍໃຫຍ່ນີ້ ຈັກໜ້ອຍຢາ ຫຼານປ້າໄປເຂົ້າໂຮງໝໍໝົດ 20 ກວ່າລ້ານ. ໂຮງໝໍແຂວງແພງເນາະ ໂຮງໝໍແຂວງ. ເອົາລູກຜ່າຕັດລູກອອກຫັ້ນ. ປ້າຊິບອກວ່າ ບາງທີລາວກໍອາດຈະບໍ່ເຂົ້າໃຈເດ້ ບາງທີແບບວ່າ ກໍແມ່ນຢູ່ ເຮົາໄປເຕັ້ນໄປແລ່ນນຳທຸກສິ່ງທຸກຢ່າງ ເຮົາກໍບໍ່ໄດ້ມີທຶນນຳຈຸດນັ້ນເນາະ ຖ້າວ່າມັນເດືອນເລັກໆນ້ອຍໆ ເຮົາກໍແຄ່ຊື້ຢູ່ຊື້ກິນຊື່ໆຫັ້ນນະ. ແມ່ນ ພໍ່ນ້ອງແພດນີ້ຍັງເຫຼືອ 5 ພັນເດ້ ເງິນ 5 ແສນນີ້ເພິ່ນກໍບໍ່ໄດ້ເອົາດອກ. ກໍກິນແດ່ແຫຼະ ນ້ຳໃນແຕ່ ເພິ່ນຊ່ອຍເພິ່ນ ແຕ່ວ່າອອກແຕ່ໂອ້ ເນາະ ແຕ່ວ່າປ້ານີ້ຄິດວ່າບໍລິສຸດ. ໂດຍ. ຄືນາງສະບາຍຄືກັນ ໝວດຢູທູບເພິ່ນກໍເວົ້າ ກ່ອນຊຸມເຈົ້າຊິໄດ້ຫັ້ນໄດ້ນີ້ກໍຍ້ອນນາງສະບາຍ. ແມ່ນຢູ່ ກໍຍົກໃສ່ເກົ້າເທົ້າໃສ່ຫົວເນາະ ພວກປ້າກໍບໍ່ໄດ້ລືມບຸນລືມຄຸນ ໂດຍ ທີ່ເພິ່ນຊ່ອຍ ໂດຍ ຜ່ານມາ. ແຕ່ນາງສະບາຍ ຖ້າບໍ່ມີປ້າ ນາງສະບາຍກໍບໍ່ໄດ້ຢູ່ໃນນີ້. ແມ່ນ. ຍ້ອນຫຍັງ? ເພາະວ່າບ້ານເມືອງເຂົາບໍ່ເອົານາງສະບາຍໄວ້. ແມ່ນ. ຍ້ອນປ້າ ຄິດອີ່ຕົນ ແລ່ນຫາພໍ່ບ້ານຊານຈາ ແມ່ນໃຜ? ປ້າ. ຍ້ອນວ່າຢາກໃຫ້ໄດ້ບ່ອນຢູ່ເນາະ ແຕ່ປ້າບໍ່ໄດ້ຊື້ ປ້າໄປຊອກໃຫ້. ແມ່ນ ແມ່ນ. ບ່ອນທີ່ຢູ່ພັກເຊົາ. ແມ່ນ. ຢາກໃຫ້ນາງສະບາຍກັບທ້າວເທີດນີ້ໄດ້ບ່ອນຢູ່ບ່ອນເຊົາ ປ້າກໍດີໃຈ. ແມ່ນ ແມ່ນ. ຈັ່ງວ່າສາທຸ ຍົກໃສ່ເກົ້າເທົ້າໃສ່ຫົວ ພວກປ້ານີ້ບໍ່ໄດ້ລືມບຸນຄຸນທີ່ປ້າໄດ້ເຂົ້າໄດ້ນ້ຳນຳເພິ່ນ. ແມ່ນ. ເພິ່ນຊ່ອຍ ເພິ່ນຊູເງິນຄຳດຳແກ້ວ ພໍໄດ້ໃຊ້ພໍໄດ້ຈ່າຍເນາະ ເຖິງທີ່ບໍ່ຫຼາຍເພິ່ນກໍ ສາທຸ ບໍ່ໄດ້ ມີຈິດໃຈຢາກໃຫ້. ຜູ້ຂ້າບໍ່ໄດ້ຫຼົງໄດ້ລືມ. ຍົກໃສ່ເກົ້າເທົ້າໃສ່ຫົວ ຂໍບຸນຄ້ຳນຳຊູໃຫ້ເພິ່ນໝັ້ນເພິ່ນຍືນ. ອັນນີ້ທາງຢູທູບເວົ້າ ອ້າປາກໄດ້ນາງສະບາຍ ຍ້ອນນາງສະບາຍ ແລ້ວບໍ່ຄິດເຫັນບໍ່ບຸນຄຸນປ້າເຮັດດີນຳ. ໂດຍ. ນາງສະບາຍຂວ້າງຫັ້ນຂວ້າງນີ້ ປ້າດູດດຶງເອົາເຂົ້າມາ. ແມ່ນ ແມ່ນ ມັນກໍມີສ່ວນໄດ້ສ່ວນເສຍນຳກັນທັງສອງກ້ຳສອງຝ່າຍຫັ້ນແຫຼະ. ໂດຍ. ຖ້າວ່າບໍ່ມີຝ່າຍນີ້ແລ່ນໃຫ້ຝ່າຍນັ້ນກໍບໍ່ໄດ້. ໂດຍ. ຖ້າວ່າບໍ່ມີຝ່າຍນັ້ນຝ່າຍນີ້ກໍບໍ່ໄດ້ ມັນກໍຊ້ຳໆກັນນັ້ນແຫຼະ. ແມ່ນ. ປ້ານີ້ກໍຍັງຄິດ ປ້າກໍຍັງເວົ້າ ໂອ້ ຄືວ່າປ້ານີ້ກໍແລ່ນນຳຢູ່ ຄືວ່າບໍ່ຄິດເຫັນບຸນຄຸນນະບໍ? ຄວາມເວົ້າຄວາມວ່າ ບໍ່ວ່າເງິນຄຳດອກ ປ້າກໍບໍ່ວ່າ. ແຕ່ຄວາມປາກຄວາມເວົ້າ ສອງຄຳກໍນາງສະບາຍ ສາມຄຳກໍນາງສະບາຍ. ແລະໄດ້ຊຸມເຈົ້າໄດ້ຫັ້ນໄດ້ນີ້ ຍ້ອນນາງສະບາຍ ແລະປ້າລະຄິດນ້ອຍໃຈ ປ້າທຳດີມາສ່ຳນີ້ ແລະເປັນຫຍັງບໍ່ຄິດເຫັນບຸນຄຸນແດ່? ອັນນີ້ເຫັນໃນຄອມເມັນບໍ່ ຫຼືວ່າຈັ່ງໃດນີ້ນະ? ເພິ່ນເວົ້າ. ພໍ່ນາງແພດເວົ້າກັບອີຫຍັງ ໂອລິດບໍ່ເວົ້າ. ສຳພາດ ຊຸມເຈົ້າໄດ້ນີ້ ໄດ້ຫັ້ນໄດ້ນີ້ ກໍຍ້ອນນາງສະບາຍໄດ໋ແມ່ປ້າເອີຍ ອີ່ຫຼີໄດ໋. ກໍແມ່ນ ກໍຈະໄດ້ຍ້ອນນາງສະບາຍສ່ວນໜຶ່ງ ສ່ວນໜຶ່ງກໍໄດ້ຍ້ອນປ້າ. ສ່ວນໜຶ່ງສະບາຍກໍໄດ້ຍ້ອນປ້າຄືກັນເນາະ. ໂດຍ ນາງສະບາຍໄປຫັ້ນໄປນີ້ ເຂົາຂ້າເຂົາຕີ ມາເຮືອນປ້າ. ປ້າເປັນຄົນຮັບຜິດຊອບບ້ານເມືອງ ເວົ້າ ບໍ່ແມ່ນສ່ວນໜ້ອຍດອກ. ແມ່ນ ປ້າຍັງຮັກເຄາະ. ຄັນແມ່ນເປັນຄົນອື່ນນີ້ ຍົກຕົວຢ່າງວ່າ ໄປເຮັດນຳພະ ໄປໃນວັດໃນວາ ໄປເຮັດຫັ້ນເຮັດນີ້ ບ້ານເມືອງພໍ່ແມ່ປະຊາຊົນແລ່ນມາຫາປ້າ ເປັນແນວໃດ ຊຸມເຈົ້າຄືເອົາຄົນມາຢູ່ແບບນີ້ ປ້າອົດ ປ້າບໍ່ຕອບເຂົາ. ມື້ທີ່ເພິ່ນໄປເອົາຜ້າຍາຄູນັ້ນບໍ່? ໂດຍ ປ້າບໍ່ຕອບເຂົາ ປ້າກໍອົດ. ກໍໝາຍເຖິງກໍເປັນນາງສະໃບ ສ່ວນຫຼາຍບໍ່ແມ່ນສ່ວນໜ້ອຍ. ຄັນແນວບໍ່ມີປ້າດູດດຶງເອົານາງສະໃບໄວ້ ນາງສະໃບບໍ່ໄດ້ຢູ່ເດ້ແຖວນີ້. ແມ່ນໆໆ. ບໍ່ຫາບ່ອນຢູ່ບ່ອນເຊົານີ້ ປ້າຍັງວ່າດຽວດິນຫັ້ນຂ້ອຍຢາກຂາຍ. ແມ່ນໆ. ມັນກໍພໍພັງແດ່. ມັນກໍລາຄາແບບວ່າພໍຈັບຈອງໄດ້ຫັ້ນເນາະ. ຍ້ອນຫຍັງຢາກໃຫ້ນາງສະໃບກັບທ້າວເທີດຫັ້ນມີບ່ອນຢູ່ ໄປຊອກຢູ່ຫາກິນ ຄ່ຳມາຍັງມານອນເຮືອນຕົວເອງ. ແມ່ນ ວ່າພວກເຈົ້າສ້າງສາໃຫ້ແລ້ວ ປ້າກໍຍັງຄິດໄດ້ ປ້າວ່າ ແຕ່ມັນກໍມີສອງແງ່ສອງມຸມຫັ້ນແຫຼະ ກໍຄືເຮົາເປັນຢູທູບກໍມີຝ່າຍໜຶ່ງດ່າ ຝ່າຍໜຶ່ງບໍ່ດ່າ ມັນກໍ ໂດຍ ໂດຍ ກໍຄືກັນຫັ້ນແຫຼະ. ໂດຍ ຄັນຊິເວົ້າກໍໄດ້. ລະຄອນສັ້ນ. ບັດນີ້ເຮົາ ປ້າລະເວົ້າບໍ່ ປ້າກໍບໍ່ເຫັນຢູທູບ ປ້າໄດ້ຍິນກັບຫູອັນນີ້ ຍາມເພິ່ນອັນນະ. ຊຸມເຈົ້າໄດ້ຫັ້ນໄດ້ນີ້ ຍ້ອນນາງສະໃບໄດ໋ ຊຸມເຈົ້າບໍ່ຕ້ອງຄວນຫຼົງອັນບຸນຄຸນນາງສະໃບໄດ໋. ປ້າຫັ້ນບໍ່ຫຼົງບໍ່ລືມຢູ່ແລ້ວບຸນຄຸນຫັ້ນ. ແຕ່ໃຫ້ພວກຢູທູບຫັ້ນຄິດເຫັນບຸນຄຸນປ້າແດ່. ປ້າທີ່ເຮັດດີນຳມາ ເຮັດນຳນາງສະໃບຜ່ານມາ. ສະຫຼຸບແລ້ວປ້າແຕວນີ້ກໍນ້ອຍໃຈເນາະ. ກໍເປັນຄົນນ້ອຍໃຈໄດ້ ຄືແບບປ້າກໍນອນຄິດໄດ້ຄືກັນໄດ໋. ນອນບໍ່ຫຼັບມື້ຄືນ. ມື້ຄືນນີ້ກໍຍັງນອນບໍ່ຫຼັບ. ເປັນຫຍັງເຮົາເຮັດດີນຳສິ່ງທີ່ເຮົາເຮັດໄດ້ທີ່ສຸດແລ້ວ ເປັນຫຍັງແຕ່ວ່າຄວາມດີຫັ້ນ ກໍແບບວ່າ ມີແຕ່ວ່າຊຸມເຈົ້າໄດ້ຫັ້ນໄດ້ນີ້ ຍ້ອນນາງສະໃບໄດ໋ແມ່ປ້າເອີຍ. ຊຸມເຈົ້າໄດ້ຫັ້ນໄດ້ນີ້ ຍ້ອນນາງສະໃບນີ້ ຖ້າບໍ່ມີນາງສະໃບ ຊຸມເຮົາບໍ່ໄດ້ເຂົ້າມາເດ້ແຖວນີ້. ຊຸມເຮົາບໍ່ເຄີຍເຂົ້າມາຈັກເທື່ອ. ແນວນີ້ໄດ໋. ປ້າກໍໂງ່ຄືບໍ່ແມ່ນໂງ່ເດ້ລູກ ທຸກ ທັງທຸກນີ້ທຸກ ແຕ່ເຮົາທຸກມັນກໍຊິມີ ຄົນເຮົາມັນກໍມີຫົວຄິດສະໝອງປັນຍາ. ໂດຍ ມັນກໍ ໂດຍ ສ່ຳນີ້ເນາະ. ໂດຍ ໂດຍ. ເຮົາກໍ ປ້າກໍຄິດ ປ້າວ່າ ຢູ່ນີ້ຄືເວົ້າແປກໆແທ້ ຄືວ່າເວົ້າຫຼາຍເທື່ອຫຼາຍທີແທ້ ແຕ່ບຸນຄຸນປ້າເຮັດນຳນີ້ບໍ່ມີບໍ່? ເລັກນ້ອຍ ໂດຍ ຢ່າງໜ້ອຍກໍຍ້ອງແດ່ ເລັກນ້ອຍກໍຍັງມີດີເນາະ. ແມ່ນ ເລື່ອງຍ້ອງສ່ວນໜຶ່ງ ບໍ່ຍ້ອງສ່ວນໜຶ່ງ ກະແລ້ວແຕ່ມັນ ປ້າແຕວ ໃນເມື່ອເຮົາກະ ເພິ່ນຊ່ອຍເຮົາໄດ້ສ່ຳນີ້ ເຮົາກະ ໂດຍ ກະບໍ່ຖືສາເພິ່ນຫັ້ນແຫຼະ ເວົ້າງ່າຍໆ ກະເຮົາກະ ໄດ້ນ້ຳໄດ້ເງິນໄດ້ ຜ່ານໄປກໍຜ່ານໄປຫັ້ນນະ. ໃຫ້ກໍສາທຸ ຍົກໃສ່ເກົ້າເທົ້າສັວ ບໍ່ໄດ້ລືມດອກບຸນຄຸນ. ອັນນີ້ຄະແນນວ່າປ້າເວົ້າຜິດກໍຂໍໂທດຂໍອະໄພ ຂໍອະນຸຍາດບັດຄຳ ຖ້າຜູ້ຂ້ານີ້ເວົ້າທັງເວົ້າຖືກ ກໍຂໍໃຫ້ຄອມເມັນເຂົ້າມາຫຼາຍໆ ໃຫ້ເອົາໄປນອນຄິດ ໂດຍ ທັງຜູ້ໃຫຍ່ ໂດຍ ທັງປະເທດລາວ ປະເທດໄທກໍໄດ້. ໂດຍ ຖ້າເວົ້າຜິດພາດກໍຂໍໂທດຂໍອະໄພ ຂໍອະນຸຍາດບັດຄຳ ຖ້າເວົ້າຖືກກໍຂໍຄອມເມັນເຂົ້າຫຼາຍໆ ສາທຸ ຍັງວ່າ. ໂດຍ ໂດຍ ດຽວເພິ່ນກະຊິຕັດສິນເອງດອກ ແຕ່ວ່າທາງລູກນີ້ກະເປັນກາງ ມີແຕ່ວ່າ ແມ່ນ ເຜີຍແຜ່ອອກໄປກໍມີແຕ່ຄົນອື່ນພຸ້ນໃດ໋ ທີ່ຄອມເມັນ. ປ້າກໍບໍ່ໄດ້ເວົ້າແນວໃດ. ແມ່ນ ປ້າກໍບໍ່ໄດ້ເວົ້າແນວໃດ ອັນນີ້ເວົ້າຕາມຕົວຈິງມາແລ້ວເນາະ. ໂດຍ ເວົ້າສູ່ຟັງ ເລົ່າສູ່ຟັງ ເລົ່າສູ່ຟັງ ຄືວ່າ ກໍຢາກໃຫ້ຄົນຮູ້ແດ່ ຢາກໃຫ້ເຂົ້າໃຈ ຢາກແບບ ຢາກໃຫ້ຄົນແບບວ່າທັງຫຼາຍ ແລ້ວກໍເຂົາໃຫ້ເຂົ້າໃຈປ້າ ທີ່ເຂົາມາຟັງພວກຊາວຢູທູບ ຈັກໜ້ອຍເພິ່ນວ່າ ຄືແບບເງິນທອງຂອງແກ້ວກັນ ໄປໂຮງໝໍ ໝໍມັນກໍໄລ່ ເລື່ອງໄປໂຮງໝໍ ໂຮງໝໍກະ ໄປໂຮງໝໍ ຢາກໃຫ້ເຂົ້າໃຈນຳ ບໍ່ຢາກໃຫ້ເພິ່ນເຂົ້າໃຈຜິດນຳຫັ້ນນະ. ຕົວເລື່ອງໄປໂຮງໝໍນີ້ເພິ່ນເວົ້າບໍ່ໄດ້ ເພິ່ນຫາກໍເວົ້ານີ້ບໍ່ ຫຼືວ່າຈັ່ງໃດນີ້ນະ? ບໍ່ໄດ້ເວົ້າ ເພິ່ນບໍ່ໄດ້ເວົ້າ ແຕ່ວ່າທາງປ້າເຈົ້າເວົ້າຕົວນີ້ເນາະ. ເອື້ອຍເປັນຄົນເວົ້າ ເລື່ອງໄປໂຮງໝໍນີ້ ເອື້ອຍເປັນຄົນເວົ້າ ເອື້ອຍເປັນຄົນເວົ້າ ແລ້ວຢາກໃຫ້ ນັ້ນນາງຍຸ້ຍເບິ່ງ ຜູ້ເຫັນຜູ້ຟັງອະໄລ ຢາກໃຫ້ເຂົ້າໃຈ. ບັດນີ້ ເບິ່ງ ເອື້ອຍລະເປັນຄົນເວົ້າ ຖ້າຄົນເບິ່ງນີ້ເນາະ ມັນຊິຫຼາຍເນາະ. ແມ່ນ ຄົນເບິ່ງ ແລ້ວເພິ່ນຊິເຂົ້າໃຈວ່າເຮົານີ້ກິນເງິນ. ແມ່ນ ແຕ່ເພິ່ນບໍ່ເວົ້າ ແຕ່ປ້າຄິດເອງ ແຕ່ວ່າເຮົາຊິກິນເງິນ. ຄວາມຈິງເງິນເພິ່ນໃຫ້ມື້ 5 ແສນຫັ້ນ ສາມເທື່ອໃຫ້ລ້ານຫ້າ ແລະໃຫ້ລູກຫັ້ນ ຢູ່ຕໍ່ມາລູກແສນໜຶ່ງ ລູກຊາຍຊື່ທ້າວຫຼໍ່ແສນໜຶ່ງ ຢູ່ຕໍ່ມາມື້ໄປເອົາເລືອດອອກໃຫ້ 50 ພັນ ຢູ່ຕໍ່ມາລະໃຫ້ອີກ 5 ແສນ ຄ່າເລືອດມາໃຫ້ຢູ່ນີ້. ແຕ່ວ່າເງິນເທື່ອ 5 ແສນກໍໄປຊື້ຫືດຊື້ຢາ ຈັ່ງໃດເພິ່ນສັ່ງຢາ ຈັ່ງໃດເພິ່ນສັ່ງຢາ. ແມ່ນໆ ເງິນ 5 ແສນມັນບໍ່ພໍຊິໄດ້ຄືຫຍັງດອກ ແຕ່ລະມື້ ແນວຢູ່ແນວກິນເດ້. ບາດນີ້ແນວຢູ່ແນວກິນພາຍໃນອັນສອງເທື່ອເພິ່ນໃຫ້ຫາບໍ່ໄດ້ຊື້. ແລ້ວມື້ສຸດທ້າຍເດໄດ້ໄປກິນເຝີກັບລູກ ຜູ້ລະຖ້ວຍ ຖ້ວຍໜຶ່ງ 25 ພັນ ສອງຖ້ວຍ 50 ແລ້ວກໍຊື້ໃຫ້ອ້າຍຫັ້ນຖ້ວຍໜຶ່ງ. ແມ່ນໆ ພໍດີເປັນ 75 ພັນ ແລ້ວເຫຼືອ 250,000 ແລ້ວເອົາໃຫ້ອ້າຍມື້ສຸດທ້າຍ. ມື້ເທື່ອທີສາມຫາ ຍັງເຫຼືອ 250,000 ແລ້ວເອົາໃຫ້ອ້າຍ ແລ້ວປ້າລະມາເຮືອນ ປ້າເມື່ອຍ ເມື່ອຍໄດ້ພອຍ. ແມ່ນຫັ້ນແຫຼະ ແມ່ນຫັ້ນແຫຼະ. ໄດ້ຍິນແບບບໍ່ດີແນວນັ້ນແນວນີ້ ແລ້ວກໍນຳກະຈຸກກະຈຸຍ ທັງໆທີ່ທັງ ບໍ່ໄດ້ຢູ່ລູກເອີຍ ທັງທີ່ຈະໄປຊື້ອັນນັ້ນແລ່ນໄປ ແມ່ນ ທັງທີ່ລົດ ຂັບລົດກໍບໍ່ເປັນ. ທັງໆທີ່ທາງປ້າບັດຢາກໃຫ້ເອື້ອຍເຊົາເນາະ. ໂດຍ ເອື້ອຍໄຫ້ ໄຫ້ນຳ ເອື້ອຍຫົວ ເອື້ອຍຫົວ ກໍບໍ່ຄິດວ່າເອື້ອຍຊິເວົ້າແນວນີ້ເນາະ. ໂດຍ ອັນນີ້ຄວາມຜິດບໍ່ໄດ້ຂຶ້ນກັບໃຜ ຂຶ້ນກັບເອື້ອຍ. ແມ່ນ ເອື້ອຍຕົວເອງ ເອື້ອຍຕົວເອງ ແລ້ວບໍ່ໄດ້ໂທດໃຜ ແລ້ວບັດນີ້ຄົນທັງຫຼາຍເພິ່ນກໍຊິເບິ່ງວ່າປ້ານີ້ເປັນຄົນບໍ່ດີ. ອາໄສແບບວ່າເພິ່ນກໍຊິວ່າ ໂອ້ ອາໄສເບິ່ງຄົນເຈັບຄົນໄຂ້ ອາໄສເອົາເງິນ ເພິ່ນກໍຊິວ່າຈັ່ງຊີ້ເນາະ. ໂດຍ ຄວາມຈິງປ້າບໍ່ໄດ້ກິນ ໄດ້ກິນຢູ່ ໄດ້ກິນເງິນ 75,000 ກີບ. ແມ່ນ ຖ້າວ່າກິນບໍ່ ມັນກະມີສ່ວນແຫຼະເນາະ ເພາະວ່າເຮົາກໍບໍ່ໄດ້ມີເງິນໃນຈຳນວນນີ້ ແບບວ່າຊິມີໄປຊື້ຫັ້ນຊື້ນີ້ຫັ້ນນະ. ໂດຍ ໂດຍ ແລະເງິນແທງເລືອດ ແລ້ວກໍເພິ່ນມາໃຫ້ຢູ່ນີ້ 500,000 ປ້າກໍບໍ່ໄດ້ເວົ້າແນວໃດ ເພິ່ນບໍ່ໃຫ້ກໍປ້າກໍບໍ່ໄດ້ເວົ້າ ໃຫ້ກໍປ້າບໍ່ໄດ້ເວົ້າ ເພາະວ່າເລືອດກໍບໍ່ທັນໄດ້ເຂົ້າ ແຕ່ທາງແພດທາງໝໍຫາກສັ່ງໃຫ້ລູກຊາຍ ເອົາໃບສັ່ງໃຫ້ລູກຊາຍຫາໄປເອົາເລືອດອອກແທ້ ຝາກໄວ້ກໍໄດ້ ຕ້ອງຝາກໄວ້ ຍາມເຮົາຕ້ອງການ ປ້າກໍເລີຍບໍ່ມີຈິດໃຈວ່າ ມື້ນັ້ນກາຍມາແລ້ວກໍວ່າຊິເຂົ້າໄປເວົ້າຢ້ຳອີກວ່າເລືອດຫັ້ນ ຊື່ທ້າວອຸ່ນເມືອງຫັ້ນ ຂໍຝາກແດ່ ເກັບຫອດ ປ້າກໍບໍ່ໄດ້ສົນໃຈເລີຍ ປ້າກໍມາເລີຍ ນ້ອຍໃຈໄປເລີຍເນາະ ນ້ອຍໃຈໄປເລີຍ ແລ້ວກໍມາ ອັນນີ້ຄວາມຜິດບໍ່ໄດ້ຂຶ້ນກັບໃຜ ຂຶ້ນກັບ ຂຶ້ນກັບເອື້ອຍຕົວເອງເນາະ. ໂດຍ ແລະຢາກໃຫ້ເພິ່ນຮັບຮູ້ວ່າປ້ານີ້ເຮັດດີນຳສ່ຳນີ້ ແຕ່ວ່າໄດ້ເງິນກໍຍັງເມືອກໍເມືອ ພໍໄປວຽກກໍໄປນອນ ກໍຍັງວ່າບໍ່ດີຫັ້ນນະ. ທັງໆທີ່ ຜູ້ໄປເຈາະເລືອດ ເຕັ້ນທີ່ແລ່ນນຳເນາະ ຄັນຍັງມາເວົ້າໃຫ້ຜູ້ໄປເຈາະເລືອດໃຫ້ ທາງພໍ່ນ້ອງແພດເພິ່ນກໍເວົ້າວ່າ ໂອ້ຍ ຢ້ານລາວຍາກວຽກ ລາວກໍເຮັດວຽກເຮືອນວຽກຊານ ໄປເຮັດວຽກກໍໄຄແຫຼະ ຢ້ານໄປນອນຕາຍໂຄໂລ ວ່າ ສະຫຼຸບແລ້ວລາວເປັນເອື້ອຍແທ້ໆບໍ່ຊະ? ເປັນເອື້ອຍແທ້ ແລ້ວເຈົ້າກໍໄດ້ໄປຄຸຍກັບເພິ່ນແລ້ວບໍ່ ປັດຈຸບັນນີ້ຊະ ໃນເມື່ອເພິ່ນເວົ້າວ່າຊະ? ເອີ້ນປ້າໄປຫວີຜົມໃຫ້ແຕ້ວໆ ກໍແມ່ນຢູ່ດອກວ່າເພິ່ນຄົນເຈັບຄົນໂຊແລ້ວບໍ່ຕ້ອງຊາ ບໍ່ຊາມັນເວົ້າແບບນີ້ແລ້ວປ້າກໍນ້ອຍໃຈເນາະ. ແຕ້ວແຕ້ວ ທັງໆທີ່ຢາກໃຫ້ເອື້ອຍເຊົາເນາະ. ໂດຍ ໂດຍ ເອີ້ນໄປຫວີຜົມໃຫ້ມື້ເຊົ້ານີ້ ປ້າກໍເຮັດຄືຄົນ ບໍ່ສົນໃຈ ບໍ່ເຊົາກໍໝາຍເຖິງໃຫ້ເພິ່ນຊ່ອຍ ຊ່ອຍສຸດໆ ສຸດຄວາມສາມາດເນາະ. ພໍມີແບບວ່າພໍໄດ້ມີແຮງ ເຂົ້ານ້ຳຖ້າປາ ອາຫານການກິນ. ສົມມຸດວ່າເພິ່ນໃຫ້ເງິນໃຫ້ທອງ 50 ແສນ ກໍຖືວ່າເຈົ້າກໍໂອເຄໄປຫຼາຍມື້. ແມ່ນໆ ແລ້ວປ້າກໍນ້ອຍໃຈ ແລ້ວປ້າວ່າ ເອີ ເພິ່ນກໍເອົານ້ຳ ເຂົ້ານ້ຳຖ້າປາມາໃຫ້ ເນາະ ນ້ອງພໍ່ນ້ອງແພດກັບທ້າວອັນໂອລິດກໍຊິເວົ້າວ່າ ສຸດທ້າຍບັດມາເວົ້າ ກິນເງິນເນາະ. ເອີ ແນວນັ້ນ ຢ້ານເພິ່ນເຂົ້າໃຈຜິດກັນ. ແມ່ນໆ ປ້າຍັງຄິດຢູ່ໃດ ປ້າວ່າ ເອີ ຖ້າເພິ່ນມານີ້ ເພິ່ນມາຊິຍ່າງໄປຫັ້ນ ເຂົາຫາກ ເພິ່ນຫາກຊິເວົ້າວ່າ ສະບາຍດີປ້າແຕວ ແລ້ວກໍປ້າກໍຊິສຳພາດເລີຍວ່າ ປ້າຄິດຢູ່ໃດ ໄວ້ໃຈຢູ່ ໄວ້ໃຈຢູ່ເນາະ. ໂດຍ ຕັ້ງໃຈຢູ່ ນ້ອຍໃຈ ຄືນາງສຳໃບກັບປ້າທຳດີເນາະ ເຮັດດີນຳມາໝົດ ຂາຕີບີບອຍກັນກໍລົງປ່າລົງໄປບອກ. ແມ່ນໆ ທຳແມ່ຜູ້ໜຶ່ງ ແຕ່ເຂົາບໍ່ສົນໃຈນຳປ້າກໍຢ່າ ປ້າສົນໃຈນຳເຂົາ ເພາະວ່າປ້າອີດູສົງສານ ເພາະວ່າມັນຍັງບໍ່ຮູ້ເທົ່າເຖິງການ ເພາະວ່າຍັງສະເຫຼີສະເຫຼີບ ກໍຢ່າມັນ ມັນຈະວ່າຫຍັງໃສ່ປ້າກໍຢ່າ ປ້າຍັງໄປໄດ໋ ມັນກໍມາເຮືອນຄູ່ມື້ ນາງສະໃບກໍມາ. ແມ່ນ ຄັນຊິເວົ້າງ່າຍໆ ກໍເວົ້າໃນຖານະທີ່ບ່າວແອນເປັນກາງເນາະພີ່ນ້ອງ. ໂດຍ ອັນນີ້ມັນກໍຕ່າງຄົນຕ່າງໄດ້ ໄດ້ທັງສອງກ້ຳສອງຝ່າຍ. ໂດຍ ແມ່ນ ແມ່ນ ນາງສະໃບໄດ້ ທາງປ້າອອດກໍໄດ້ ມັນກະດຸ່ນດ່ຽງກັນ ຖ້າບໍ່ມີປ້າແຕວນີ້ ສາວໃບກໍບໍ່ໄດ້ຫຍັງຫັ້ນນະ ມັນກະ ໂດຍ ສະເໝີກັນຫັ້ນແຫຼະ ເວົ້າງ່າຍໆກໍໄດ້. ເວົ້າມີແຕ່ວ່າໃຫ້ອົດເດີ ອົດເດີ ຄວາມອົດມັນມີຂີດຈຳກັດ. ເອີ ຄັນວ່າມາກວດຫຼາຍກໍແປວ່າຄືເມື່ອກ່ອນແລ້ວມາເຮັດຊຸມສີ່ຊຸມຫ້າ ມັນກໍໝົດຄວາມອົດທົນແລ້ວຕົວນະ. ຄືອັນເພິ່ນວ່າບອກເດີປ້າເອີຍ ປ້າແຕວເອີຍ ບອກນາງສະໃບເດີ ປ້າກໍບອກ ບອກຄວາມດີ ໄປມື້ເຊົ້ານີ້ກໍບອກຄວາມດີ ມື້ຄືນນີ້ກໍບອກ ມື້ຄືນນີ້ກໍມານຳຫາຜົວ ປ້າກໍບອກ. ຊິນຳຫາຫຍັງ ສະໃບເອີຍ ເມືອນອນຖ້າລູກຖ້າຜົວມຶງນາງ ຈັ່ງນັ້ນໄປຫາເງິນ ຈັ່ງນັ້ນມັນກໍມາ. ໂອ້ ມັນກໍເມືອ ໂດຍ ມື້ເຊົ້າ.